ກັບສະບາຍດີພໍ່ແມ່ພີ່ນ້ອງ ມາພົບພໍ້ກັບນ້ອງຕູນສາວລາວຄືເກົ່າເນາະ. ຫຼັງຈາກບໍ່ໄດ້ລົງຄລິບກັນຫຼາຍມື້ເນາະ ມື້ນີ້ເຮົາຊິພາກັນໄປຕະຫຼາດປາກຊ່ອງເນາະ ເຮົາຊິພາກັນໄປຊື້ກັນເຄື່ອງຢູ່ຕະຫຼາດປາກຊ່ອງມາເຮັດວຽກເນາະ. ອັນຊິເຮັດມັດແຂນໃຫ້ເຖົ້າແມ່ເນາະ ກໍເລີຍຊິພາກັນໄປຕະຫຼາດປາກຊ່ອງ ເພື່ອໄປຫາຊື້ເຄື່ອງມາຕຽມງານມື້ອື່ນເນາະ. ໄປ ໄປເບິ່ງກັນເລີຍວ່າຊິມີຫຍັງແດ່ ກໍຊິມີໃຜແດ່ເນາະ ໄປນຳ ກໍໜ້າກໍຈະຫຼາຍຄົນຢູ່ເນາະ. ໄປເບິ່ງນຳກັນເລີຍເນາະ ວ່າຊິຊື້ຫຍັງແດ່ ຊິໄດ້ຫຍັງແດ່. ນີ້ທີມງານຊິໄປຕະຫຼາດປາກຊ່ອງເນາະພີ່ນ້ອງ. ນີ້ ຂຶ້ນລົດ ຂຶ້ນລົດ ທີມງານຊື້ເຄື່ອງເຮັດນ້ຳເຂົ້າປຸ້ນ. ມາລຸ້ນກັນວ່າເຮົາຊິໄດ້ຫຍັງກັນແດ່. ໄປເລີຍ ໄປເລີຍ ຫຍັງ ໄປໆ ອອກເດີນທາງ. ເປີດແອເດີ. ຮອດທາງຍ່າງແລ້ວພີ່ນ້ອງ ເຂົ້າສູ່ໃນເມືອງ. ເຂົາຂາຍ 8 ໂມງຫາ 9 ໂມງ 10 ໂມງເຂົາປິດ ແມ່ນ ແຕ່ 4 ໂມງແລງເຂົາເປີດ. ເອົາແຮງແລ້ວກວ່າ ເຫັນວ່າໄດ້ມາກໍໄດ້ ມາຮອດແລ້ວທຸກຄົນ. ເຂົ້າໄປຫາຊື້ຂອງ. ເປັນໝູ່ກັບເອมี่ນະ. ບໍ່ມ່ວນ ເຫັນປະຈຸມເອົາເມືອນະ ໝາກໃຫຍ່ກະມ່ວນບໍ່? ຕັ້ງແນວມັນໃຫຍ່ ເຮົາມາເບິ່ງຊື້ເອົາໝາກຖົ່ວມາເຮັດຫຍ້າເຂົ້າປຸ້ນເນາະທຸກຄົນ. ເລືອກເອົາ. ແຕ່ສະອອນເນາະທຸກຄົນ ມັດ 5,000 ສາວ ໂອ້ຍ ງາມແຮງ. ເຂົ້າຫວານ ໄຂ່ມົດແດງ. ນີ້ກໍກະທິນະທຸກຄົນ ມາເອົາກະທິ ອັນນີ້ກະທິ ອັນນີ້ຊິໄປເຮັດນ້ຳເຂົ້າປຸ້ນ ເອົາເຄິ່ງໂລກໍໄດ້ ເຮັດແກງ. ພິກແກງ ເອົາກະຫຼ່ຳ ເອົາໄປຈ່າຍປາໄດ້ເດີນະ ກະຫຼ່ຳ ເອົາ 10 ໂລນ ກຳລັງເອົາຜັກ 11 ໂລເຄິ່ງລະ ໂລເຄິ່ງ 11 ໂລເຈັດ ເອົາແຕ່ 11 ໂລເຄິ່ງ ເອົານຳແຕ່ 450,000 ອີກ ຫຼຸດໃຫ້ອີກນີ້. ອັນນີ້ເຮົາມາເບິ່ງປາ ເອົາປາ ເອົາປາ ອັນນີ້ຍາວເດ້. ຂອງເຮົາກໍຊິໄດ້ປະມານນີ້ເນາະທຸກຄົນ ຫຼາຍເຕີບຢູ່. ດຽວພຸ້ນ ຕຽມຂອງໄວ້ເຮັດນ້ຳເຂົ້າປຸ້ນ. ອັນນີ້ກໍຜັກ ອັນນີ້ຕີນໄກ່ ຕີນໄກ່ ອັນນີ້ກຸ້ງ. ຕຽມຊິອອກເມືອແລ້ວທຸກຄົນ. ອັນນີ້ທີມງານມານຳກັນ ມີແຕ່ມ່ວນໂລດ ຄັນມາກັບທີມນີ້. ຊຸມເອື້ອຍໆຂ້ອຍ. ມາຮອດເຮືອນແລ້ວພີ່ນ້ອງ ເຄື່ອງເຮົາກໍຊິປະມານນີ້ເນາະ. ສາວຕູນຊິຈົບຄລິບໄວ້ສ່ຳນີ້ກ່ອນເດີ. ອັນນີ້ຄືເຄື່ອງມາແຕ່ຕະຫຼາດເນາະ ຄືຫຼາຍຢູ່. ດຽວຕໍ່ໄປເຮົາກໍຊິໄປເຮັດນ້ຳເຂົ້າປຸ້ນ ຫຼືວ່າລ້າງຖ້ວຍລ້າງບ່ວງໄວ້ເນາະພີ່ນ້ອງ. ນີ້ສາວຕູນຊິຈົບໄວ້ສ່ຳນີ້ກ່ອນ. ບາຍບາຍຈ້າ ສະບາຍດີ ບາຍບາຍ.